ທຸກມື້ນອກຈາກວ່າຊິມີການອີກຢູ່ໃນວັດ ໃຫ້ພະຄຸນເຈົ້າອວຍພອນ ມື້ນີ້ແມ່ນ 25 ປີຄົບຮອບແຕ່ງງານຂອງທ່ານຄຳປຸຍເນາະ ຂໍຕົບມື. 25 ປີແມ່ນເປັນເລກທີ່ວ່າສຳຄັນເນາະ ຢູ່ສາກົນ ອັນນີ້ແມ່ນ ຄຸນແມ່ຄິດວ່າພວກແກ່ກໍຕ້ອງມາຄືກັນ ແຕ່ວ່າພວກເຮົາຈະຮ້ອງຂໍໃຫ້ພວກເພິ່ນເປັນຜູ້ທີ່ວ່ານຳພາເຮົາ. ເຖິງເວລາແລ້ວພີ່ນ້ອງ ງົວກໍໄດ້ຂາວມາແລ້ວ ເຖິງເວລາແລ້ວຕ້ອງປ່ຽນ. ພວກພີ່ນ້ອງຄິດວ່າມີບ່ອນໃດບໍ່ທີ່ວ່າ ໂອ້ຍ ຢາກອາສາສະໝັກໄດ້ເນາະ ເຈົ້າເອງເນາະ ເອກະລາດແມ່ນບໍ່? What do you think? You are behind it. ໂອເຄ ບໍ່ໄດ້ວ່າຈັ່ງໃດ ໂອເຄບໍ່? ໂອເຄ so ເອກະລາດເນາະ ພວກເຮົາ ຖ້າວ່າພໍ່ແມ່ພີ່ນ້ອງ ຖ້າຜູ້ໃດທີ່ວ່າຕິດຕໍ່ເອກະລາດເດີ ຫຼືວ່າສົ່ງອີເມວ ຫຼືວ່າແມ່ນຫຍັງຫັ້ນ ບໍ່ຕ້ອງຖ້າຮອດເດືອນຈູນກໍໄດ້ ສົ່ງຫັ້ນແຫຼະ. ພໍ່ຣາຟາເອວ ຂອບໃຈເດີ ທີ່ວ່າມາຈາກໄອເດຍທີ່ມາຈາກຊາວໜຸ່ມແກ່ເຮົາເນາະ ທີ່ວ່າມີແນວຄິດອັນດີໆ ທີ່ວ່າຊ່ອຍ ແນວໃດຊິວ່າດຶງດູດເອົາຊາວໜຸ່ມແກ່ມາປະກອບເດືອນຈູນວັນທີ 17 ນີ້ ເປັນການດີທີ່ສຸດ ເພາະວ່າບໍ່ແມ່ນວ່າຖ້າຮອດ 3 ປີຂ້າງໜ້າ ອັນນີ້ກໍເປັນການເລີ່ມຕົ້ນຄວາມປະຕິບັດ ຂ້າງຕົ້ນແມ່ນບໍ່? ກ່ອນຊິມາແບບ ຢ່າງທີ່ເຮົາໄປເຫັນໜ້າ ພົບໜ້າພົບຕາກັນ ມັນກໍເປັນໂອກາດໜຶ່ງການປະກອບວຽກງານໃນປີ 2019. So it's a great opportunity as a segment to discussing about, like, Father Roland Jaffu already shared with us about the 17 Martyrs of Laos, which we already organized the committee, planning committee, to really planning to, so we have initial look, the planning committee already planning to have, like, August the 9th or the 10th as a tentative dates that we can plan to visit the site to really gather information and sharing with the community. And also for the June 17 ເນາະ ຄືພວກເຮົາໄດ້ລົມກັນເມື່ອວານນີ້ ພວກເຮົາໄດ້ມີໂອກາດທີ່ພູມໃຈ ເຮົາເປັນເຜົ່າມົ້ງ ເຜົ່າຂະມຸ ເຜົ່າລາວ ແມ່ນຄືເພິ່ນວ່າເນາະ ເປັນລູກສິດຂອງພະຄຣິສຕະເຈົ້າເນາະ ເພາະສະນັ້ນແຫຼະເປັນກຽດທີ່ສຸດ. ເພາະສະນັ້ນແລ້ວຂໍໃຫ້ແຕ່ລະບ່ອນນີ້ນຳເອົາຊາວໜຸ່ມແກ່ມາປະກອບສ່ວນຂອງ June 17 ເນາະ. ຖ້າວ່າມີການປ່ຽນແປງເລັກໆນ້ອຍໆ ວັນທີບໍ່ 16 17 ຫຼື 18 ໂມງລະນະ ໄລຍະສ່ຳນັ້ນ ເພາະສະນັ້ນກໍຂໍໃຫ້ເອົາໂອກາດນັ້ນ ພໍ່ແມ່ພີ່ນ້ອງຈົດເອົາ ອັນນີ້ເປັນການສຳຄັນທີ່ສຸດ ທີ່ວ່າເຮົາແບບເລີ່ມສະຫຼອງ ຈັດງານຂອງມໍລະນະສັກຂີ 17 ອົງຂອງປະເທດລາວ. Welcome ເດີ ຜູ້ທີ່ວ່າຫາກໍມາ ທີ່ວ່າຮ່ວມອັນວິຊາ. ຂະໜາດໄດ້ຍິນຄວາມເວົ້າຄວາມໜຶ່ງທີ່ກອງປະຊຸມແລ້ວ ຄຸນແມ່ເວົ້າເຖິງໜຸ່ມແກ່ ໜຸ່ມແກ່ຄືເອກະລາດ ມັນເປັນໜຸ່ມແໜ້ນ ບໍ່ແມ່ນໜຸ່ມແກ່ ໜຸ່ມແກ່ຄືພວກເຮົານີ້ໜຸ່ມແກ່. ມີໜຸ່ມແໜ້ນ ມີໜຸ່ມຍັງ ມີໜຸ່ມແກ່ ໜຸ່ມອາວຸໂສ ມີໜຸ່ມອາວຸໂສ ເຂົ້າໃຈແລ້ວນະ ຍອມອາໂດນເນາະ. Young ແລະ young ແລະກໍມີ adult leaders, so we cover both ແບບຊາວໜຸ່ມ ໜຸ່ມແໜ້ນ ແລະ ຊາວໜຸ່ມແກ່ນະ ເພາະເປັນພາສາລາວເນາະ ພາສາອັງກິດມັນກໍໄດ້ young adult. Okay, okay, I shall go. ໃຫ້ ເມື່ອກີ້ນີ້ນະ ທ່ານຄາດເຜີຍວ່າວັນທີ ເດືອນ 8 ວັນທີ 9 ເດືອນ 10 ນີ້ ໝາຍຄວາມວ່າເມື່ອວັນນີ້ໄດ້ຕິດຕໍ່ຫາສະຖານທີ່ເພິ່ນໃຫ້ອະນຸຍາດແລ້ວ ແຕ່ມື້ນັ້ນເຮົາຕ້ອງໄປພໍ້ກັນວັນທີ 9 ວັນທີ 9 ໄປຮອດວັນທີ 10 ວັນທີ 10 ເຮົາໄປເບິ່ງສະຖານທີ່ທຸກບ່ອນ ໄປເບິ່ງບ່ອນຢູ່ ບ່ອນນອນ ບ່ອນທີ່ເຮັດມິສາ ແລ້ວໄປລົມນຳຄຸນພໍ່ ແລະ ຜູ້ຈັດການໃຫ້ເຂົາເຈົ້າວ່າຈະມີຫ້ອງນອນເທົ່າໃດ. ບ່ອນນັ້ນແບບເຂົາເຄີຍເຮັດ retreat ທຸກໆປີ ກໍຕ້ອງມີບ່ອນຫຼາຍ ແລ້ວຄຸນພໍ່ເພິ່ນວ່າວັນທີ 9 ວັນທີ 10 ນັ້ນແນ່ນອນແລ້ວ ເຮົາຕ້ອງໄດ້ໄປ. ຄະນະກຳມະການທີ່ວ່າໄປເບິດ ວັນນີ້ວ່າແປດຄົນກໍຊິໄປໝົດ ເພາະອ້າຍຄຳມູນກັບອັນນ່າ ນາງສາວຢູ່ ເພິ່ນກໍຊິເປັນ ປັນຍາ ເພິ່ນກໍຊິເປັນມາໄປ ເພາະວ່າມັນເກີດຂຶ້ນໄດ້ແລ້ວ. ວັນນີ້ປີໜ້າເດືອນ 6 ວັນທີ 17 ນີ້ກໍໄດ້ແລ້ວ ເພິ່ນຂຽນໄວ້ໃສ່ອັນນັ້ນ ເພິ່ນຊິເຮັດກັນແລ້ວ ກໍແນ່ນອນທຸກສິ່ງທຸກຢ່າງ ແລ້ວສິ່ງທີ່ປີໜ້າກັບພວກໜຸ່ມຫັ້ນນະ ຊິໄປ ເພື່ອພວກເຮົາຢາກໃຫ້ພວກໜຸ່ມເປັນຜູ້ນຳພາ. ເຂົາເຈົ້າມີ enthusiasm ນະ ເຂົາເຈົ້າເຮັດຫຍັງກໍເບິ່ງ ເຂົາເປັນຕາເບິ່ງ. ພວກໜຸ່ມໄປຢືນຢູ່ຂ້າງໜ້ານີ້ ເຂົາຢາກເບິ່ງ ແລ້ວພວກເຮົາໄປຢືນເບິ່ງແລ້ວ ບັດນີ້ເບິ່ງຢູ່ ບໍ່ຢາກເບິ່ງເນາະ. ອັນນັ້ນມັນເປັນເວົ້າໃຫ້ຫົວ ແຕ່ວ່າອະນາຄົດມັນເປັນຂອງພວກໜຸ່ມເລີຍ ຄົນເຊື່ອຖືເຂົາ ແລະ ຂອບໃຈເດີ ເພາະວັນທີແນ່ນອນໝົດແລ້ວ. ອັນກໍຂອບໃຈເນາະ ອັນຄຳວ່າໜຸ່ມແກ່ ເພິ່ນວ່າໜຸ່ມແກ່ຊິແມ່ນເພິ່ນ ຊິແມ່ນລຸ້ນ 50 ລົງມາເນາະ ບໍ່ແມ່ນ ໜຸ່ມແໜ້ນເນາະ ໜຸ່ມແໜ້ນທີ່ແມ່ນ 30 ລົງມາຕາມຂ້າຄິດ ເພາະວ່າໃນສະຖິຕິສະຫະປະຊາຊາດເພິ່ນວ່າ ອັນຜູ້ເຖົ້າເພິ່ນວ່າ 80 ປີ ແລ້ວແມ່ນວ່າ 60 ເນາະ ເພາະວ່າອາຫານການກິນ ແລະ ເຕັກນິກ ຢູກຢາມັນສູງເນາະ ແບບຜູ້ເຖົ້າ 80 ປີ ກະຊັ້ນລະຄົນເຮົາຍັງຍືນກວ່າ. Alright, Sister Mana, as you probably maybe capture some of what we're saying about the planning committee is also planning to visit the Lady of Snow on August. ແຕ່ບາດນີ້ຊິເວົ້າເລື່ອງ evaluation ເນາະ ເນາະ ຂໍໃຫ້ພວກທ່ານຕອບຕາມນີ້ລະ ຂີດເອົາເນາະ ຊິຂີດກ້ອງບໍ່ ຫຼືວ່າຂີດວົງມົນໃນ 5 5 ແລ້ວແມ່ນດີແຫຼະ ດີ ມີຄວາມດີເນາະ ໜຶ່ງ ບໍ່ດີປານໃດວ່າຊັ້ນຊະໄປ ຊັ້ນລະກໍໃຫ້ຕອບຕາມນີ້ແຫຼະ. ແລ້ວພວກທ່ານທີ່ວ່າຄົງຈະເຂົ້າໃຈຢູ່ໃນນີ້ເນາະ ຄຳຖາມ ແລ້ວກໍໃສ່ຄອມເມັນ ແລ້ວກໍມອບໃຫ້ຄະນະເລຂາເນາະ ຄືທາງບັນທຶກໃນຕາມຂອງຂ້າພະເຈົ້າ ຊຶ່ງວ່າໄດ້ລາຍງານກອງປະຊຸມ ຊຶ່ງໄດ້ຈັດເອົາຂ່າວສານຂອງເຮົາໄວ້. So, I would like to re-emphasize the evaluation and your package. As you register on Friday when you came in and your bags, and also those who came on Saturday, please evaluation ເນາະ ຕົວນັ້ນແຫຼະເປັນສຳຄັນທີ່ສຸດ. ເຮົາຢາກຮູ້ວ່າເຮົາເຮັດດີສ່ຳໃດ ເຮົາມີຄວາມປັບປຸງໃດ ເພາະວ່າເຮົາຊິໄດ້ຊ່ອຍຄະນະສະມາຄົມຢູ່ລັດ Dallas Fort Worth Texas ວ່າເຮົາຊິມີຫຍັງປັບປຸງຫຍັງ ເພາະວ່າກໍເປັນບົດຮຽນໃຫ້ພວກທ່ານໄປສືບຕໍ່ໃຫ້ມັນດີກ່ອນ ກ່ອນເຮົາເຮັດອີກ. ເພາະສະນັ້ນແຫຼະ evaluation and also those people who have not returned ຄືແບບ group picture release, okay? It's very important that Sister Myrna has all those release information. Please give to us. ສຸດ ເພາະວ່າເພິ່ນຊິໄດ້ ຄັນມີ picture ມັນຫຍັງ ເພິ່ນຊິເອົາເຂົ້າຢູ່ໃນສັກກາລະມົນທົນຂອງສະພາພະສັງຄະລາດຢູ່ Washington DC ເພາະວ່າແຕ່ລະຄົວເຮືອນນີ້ເພິ່ນມີໜັງສືພິມອອກມາ ໂດຍສະເພາະອັນນີ້ແນ່ນອນແຫຼະ ມັນຕ້ອງອອກຢູ່ໃນອັນ ແຕ່ຂ້າພະເຈົ້າກໍຢູ່ໃນອັນທີ່ປຶກສານະ. ໂອເຄ. ແລ້ວກໍອັນກ່ອນສະຫຼຸບຊິບອກເນາະ ແລ້ວຂ້າພະເຈົ້າຈະພະຍາຍາມສົ່ງ ຄະນະກຳມະການຈະພະຍາຍາມສົ່ງລາຍງານກອງປະຊຸມເນາະ ຣີພອດກອງປະຊຸມໃຫ້ເບິດທຸກທ່ານທີ່ມີຊື່ຢູ່ໃນເຈ້ຍນັ້ນເນາະ ເພື່ອໃຫ້ເຂົ້າໃຈຕື່ມ ບໍ່ໄດ້ບອກກັນໄປ ຈະມາບອກກັນຫຍັງຕື່ມ ເມື່ອສະຫຼຸບມາອ່ານຄືນ ເພື່ອຄິດຄືນ ຖ້າມີຄຳຖາມຄຳຕອບກໍຈະວ່າກັນ. ຄືເຮົາຍັງປະມານ 2-3 ນາທີ. ຂໍເລື່ອງ ຢາກຕອບ ຢາກໃຫ້ຄວາມຄິດຄວາມເຫັນຂອງທີ່ຄຳຖາມທີ່ຜ່ານມາເນາະ ທີ່ເລື່ອງມີບັນຫາຄົນເຈັບຄົນຕາຍ ຂ້ານ້ອຍຢາກໃຫ້ໄປຫາຫຼວງພໍ່ເຈົ້າວັດ ເພາະວ່າມັນເປັນເທື່ອໜຶ່ງແລ້ວເປັນບົດຮຽນ ຟ້າວໄປຫາໂລດ ບໍ່ຕ້ອງຊ້າ. ຂ້ານ້ອຍກໍເຄີຍເປັນມາແລ້ວ ກໍຂ້ານ້ອຍຊິໄດ້ມາຢູ່ແບບນີ້. ອັນເລື່ອງຄົນເຈັບຄົນຕາຍມີບັນຫາມາເລື່ອງຄົນພໍ່ ຄັນມີຄົນໜຶ່ງເສຍແລ້ວເປັນແລ້ວ ຕ້ອງຟ້າວໄປໂລດ ຈົດເຂົ້າເປັນ membership ທັນທີໂລດ ບໍ່ຊັ້ນມັນຊິມີບັນຫາຕາມມາອີກ. ຂໍຂອບໃຈ. ການລະບຽບຕ່າງໆແຕກຕ່າງກັນເນາະ ເຮົາຕ້ອງຫາຜູ້ຂໍຕັດສິນ. ໂອເຄ ເພາະສະນັ້ນແລ້ວກໍ ກ່ອນພວກເຮົາຊິສິ້ນສຸດໃນການປິດສາມມື້ເນາະ ພວກເຮົາກໍຍັງຊິໄດ້ເລີ່ມເປັນມະຫາບູຊາຢູ່ຊັ້ນເທິງເນາະ ແລະ ຫຼັງຈາກນັ້ນແລ້ວ ແລະ ພວກເຮົາກໍຊິໄດ້ລົງມາບາສີສູ່ຂວັນຢູ່ທີ່ນີ້ ພ້ອມດ້ວຍປະກອບສ່ວນດ້ວຍສິລະປະວັນນະຄະດີ ແລ້ວກໍກິນເຂົ້າ ຮັບປະທານອາຫານ ແລ້ວກໍເຮົາມ່ວນຊື່ນຟ້ອນລຳວົງເຊິ່ງກັນແລະກັນເນາະ ຄຸນແມ່. ພີ່ນ້ອງມີຊົງຢູ່ໃນນັ້ນ ຜູ້ໃດຢາກຂໍມິສາຫາພໍ່ຫາແມ່ຫາພີ່ຫານ້ອງ ກໍແມ່ນຊົງຢູ່ຕໍ່ໜ້າຫັ້ນເດີ. ຂຽນແລ້ວແບບ ຖ້າເຮົາຊິໄປອ່ານຊື່ຄົນຫັ້ນນະ ມັນບໍ່ໄດ້ ມັນຫຼາຍໂພດເນາະ. ສະນັ້ນໃຫ້ພະສັງຄະລາດເອົາເມືອ ແລະ ຂໍໃຫ້ພວກຄຸນພໍ່ຢູ່ເມືອງລາວບໍ ທຳມິສາໃຫ້ທາງເຮົາເນາະ ກໍເປັນການອຸດໜູນຄຸນພໍ່ທີ່ຢູ່ເມືອງລາວໃຫ້ທາງເຮົາເນາະ. ແລະ ຄຸນແມ່ແນວໜຶ່ງ ເພິ່ນໄດ້ສົ່ງໜັງສື ຄຸນພໍ່ໄດ້ສົ່ງໜັງສືໃຫ້ພວກພີ່ນ້ອງ ຢາກຂໍຊ່ວຍພວກເນນທີ່ຢູ່ທ່າແຂກທີ່ວ່າມີຫຼາຍ ແຕ່ວ່າສ່ວນຫຼາຍພວກເນນກໍມາແຕ່ບ້ານນອກແດ່ ແມ່ນຫຍັງ ຂໍປັດໄຈເມືອລົມກັບພີ່ນ້ອງຂອງພວກພີ່ນ້ອງຢູ່ໃນເມືອງຂອງພວກພີ່ນ້ອງ ໃນເຂດຂອງພວກພີ່ນ້ອງ ແລ້ວກະຄັນວ່າພວກເຈົ້າໄດ້ແລ້ວ ບໍ່ຮູ້ຈັກບ່ອນສົ່ງ ສົ່ງມາໃຫ້ຄຸນແມ່ ຄຸນແມ່ຈະສົ່ງຕໍ່ໃຫ້ຄຸນພໍ່. ຂໍຂອບໃຈລ່ວງໜ້າ. ເອົາ ເພື່ອບໍ່ເປັນການເສຍເວລານະ ຂໍພວກເຮົາຕົບມືເນາະ ຂໍຂອບໃຈໝົດທຸກຄົນເນາະ ຄວາມມີໃຈສິ່ງດີສິ່ງງາມຂອງເຮົາແບບຊ່ອຍເຊິ່ງກັນແລະກັນ. ໂອເຄ ເພາະສະນັ້ນແລ້ວພວກເຮົາກໍເລີ່ມໄປ ຂຶ້ນໄປວັດໄດ້ບັດນີ້ນະ. Our president will say something after. ໂທດເນາະ ອັນນີ້ແມ່ນ 25 ປີແຫ່ງການແຕ່ງງານ ເປັນສິ່ງສຳຄັນເນາະ. ຫຼັງຈາກນັ້ນເຮົາຈະ ທ່ານປະທານສະມາຄົມກາໂຕລິກມິລວອກີຈະໄດ້ກ່າວໃຫ້ພວກທ່ານ ເພື່ອປິດທ້າຍກອງປະຊຸມ. Number 25th anniversary of marriage is a big number. ສັກກາລະໃຫ້ຮັກກັນເປັນຜົນດີ. Son, Jesus Christ, we worship you, we praise you. You who you sent as our Savior and Redeemer, who carried by the Holy Spirit, the Holy Spirit. Interview and data research, and that is, as you can see, his hard work pay off. Holy See said, "I see this man will not give up." So thank you so much for your love for Martyrs of Laos, Father Roland. Thank you. The second one, Miss Panya Prasert. She's from Seattle, Washington. The third one would be Deacon Joe Wang from Appleton, Wisconsin. The fifth one would be Nong Kaseng Suriya, ມາແຕ່ Richmond, California. Oh, you need, okay. He went too many times in Thailand. The sixth would be Sister Alice Thepputai. Seven would be ນ້ອງຄຳຜິວ ເສມວົງສາ Chicago, Illinois. And then we also have ມາຍ ຫົວມົວ from Milwaukee. And the next one will be Ku Lee from Saint Paul, Minnesota. And one more, or two more, is our very own Father Roland Jack from Vietnam. He doesn't look very much like Vietnamese. Actually, he's from France. And then one more is Ekarat. He cannot be here. He is in study in Laos. So let's give a applause to Ekarat. And myself, you saw my naked words here too, yeah. As I said before, we all come from America, all of the states. And I'm very happy that we took long time to prepare tonight. Again, tomorrow morning, I guess we are human beings, we like to enjoy fellowship, enjoy each other. And this is what God made us to be. God do not make us just only one person. God create man. The man could not survive without woman. So this is what happened. Now, without ພາສາລາວ ແລະ ພາສາມົ້ງ ແລະ ພາສາ Spanish ເຮົາຈະຮ້ອງໝົດເລີຍ. ຂໍພະອົງເຈົ້າຊົງສະຖິດຢູ່ນຳພວກທ່ານ. May Almighty God bless you, the Father, the Son, and the Holy Spirit. Amen. ເຊີນໄປດີໃນສິນ ແລະ ພະພອນຂອງພະຄຣິສຕຸເຈົ້າ. ຂໍຂອບພະຄຸນພະເປັນເຈົ້າ. Thank you. ຂອບໃຈພະສັງຄະລາດ ແລະ thank you everybody. So have a good night. Remember to wake up early. And also, you know, we took this morning Thanksgiving events, the mass. So the priests and the bishops will be ready shortly. So before we begin our mass, I just wanna make announcement that we wanna making sure that we capture the pictures of all of us attending here. If God's blessing that the Sunday, we're gonna take picture of the outsides of the Our Lady of Snows in front of the church. So immediately after mass, please go in front of the ໂອ້ສະຫວັນ ເມືອງອັດສະຈັນແຫ່ງນີ້ ສຸດສົດຊື່ນຊີວິດ ມີດົນຕີກ້ອງຊີວາ. ເໝືອນສາຍທານໄຫຼໄປບໍ່ຫວນຄືນ. ແຕ່ມີຄຳໜຶ່ງທີ່ໝັ້ນຄົງ ແລະ ຢັ້ງຢືນ ບໍ່ອາດລືມຄວາມເປັນເພື່ອນດີຕໍ່ກັນ. ຍາມຍັງຢູ່ສຸກ ແລະ ທຸກ ຊ່ວຍແບ່ງປັນ ມິດຕະພາບນັ້ນຈົ່ງຮັກສາໄວ້. ຫາກວັນໃດລົ້ມລົງ ເພື່ອນຈົ່ງລຸກສູ້ໃໝ່ ເຮົາຈະກ້າວເດີນໄປພ້ອມກັນ. ຄຳວ່າເພື່ອນນັ້ນຄືຄວາມຫ່ວງໃຍ ຄຳວ່າເພື່ອນຈິງໃຈສະເໝີມາ ຄຳວ່າເພື່ອນບໍ່ມີວັນຫ່າງລາ ຊົ່ວດິນຟ້າເພື່ອນກັນຕະຫຼອດໄປ. ຍາມຍັງຢູ່ສຸກ ແລະ ທຸກ ຊ່ວຍແບ່ງປັນ ມິດຕະພາບນັ້ນຈົ່ງຮັກສາໄວ້. ຫາກວັນໃດລົ້ມລົງ ເພື່ອນຈົ່ງລຸກສູ້ໃໝ່ ເຮົາຈະກ້າວເດີນໄປພ້ອມກັນ. ຄຳວ່າເພື່ອນນັ້ນຄືຄວາມຫ່ວງໃຍ ຄຳວ່າເພື່ອນຈິງໃຈສະເໝີມາ ຄຳວ່າເພື່ອນບໍ່ມີວັນຫ່າງລາ ຊົ່ວດິນຟ້າເພື່ອນກັນຕະຫຼອດໄປ ຊົ່ວດິນຟ້າເພື່ອນກັນຈົນວັນຕາຍ. ເພື່ອນເຮົາທຸກຄົນທີ່ຍັງເຫຼືອຢູ່ ຊ່ວຍກັນນັບດູຢູ່ກັນເທົ່າໃດ ອີກຕັ້ງຫຼາຍຄົນທີ່ມັນຫາຍໄປ ມັນຫາຍໄປໄຫນ ທຳໄມໄມ່ມາ? ໄມ່ນານນີ້ເອງຕ່າງຍັງສາວໜຸ່ມ ຄົບອົງປະຊຸມຢູ່ກັນພ້ອມໜ້າ ແຕ່ງຕົວສວຍງາມຍິ່ງກວ່າດາລາ ວັນນີ້ແຕ່ງໜ້າແກ່ໄປທຸກຄົນ ແຕ່ງເສີມຈຳໄມ່ໄດ້ ເພື່ອນພີ່ນ້ອງເອີຍ ກ່ອນເຮົາເຄີຍສຸກສົນ ນິນທາກາເລກັນປີປົນ ວັນນີ້ທຸກຄົນປ່ຽນໄປ ເພື່ອນເຮົາທຸກຄົນທີ່ຍັງເຫຼືອຢູ່ ລອງນັບດູ ຊ່ວຍກັນຄິດດູຢູ່ມາເທົ່າໃດ ຢູ່ມາເທົ່າໃດ ໂກດກັນເສຍນານໄມ່ຜ່ານເຂົ້າໃຈ ເສຍດາຍບ້າງໄໝເມື່ອຕາຍຈາກກັນ ນພີ່ນ້ອງເອີຍ ກ່ອນເຮົາເຄີຍສຸກສົນ ນິນທາກາເລກັນປີປົນ ວັນນີ້ທຸກຄົນປ່ຽນໄປ ເພື່ອນເຮົາທຸກຄົນທີ່ຍັງເຫຼືອຢູ່ ຊ່ວຍກັນຄິດດູຢູ່ມາເທົ່າໃດ ໂກດກັນເສຍນານໄມ່ຜ່ານເຂົ້າໃຈ ເສຍດາຍບ້າງໄໝເມື່ອຕາຍຈາກກັນ. ອີກຕັ້ງຫຼາຍຄົນທີ່ມັນຫາຍໄປ ມັນຫາຍໄປໄຫນ ທຳໄມໄມ່ມາ? ຜ່ານມາຫຼາຍປີ ທີ່ໝູ່ເຮົາຈຳພາກຈາກກັນ ນັບຕັ້ງແຕ່ວັນນັ້ນ ເຝົ້າຝັນຢາກມາພົບກັນໃໝ່ ເຄີຍຮ່ວມສຸກຮ່ວມທຸກ ຮ່ຳຮຽນພາກພຽນຮ່ວມໃຈ ຈິດຜູກພັນກັນໄວ້ ໃກ້ໆເພື່ອນກັບມາພົບກັນ ໂຊກດີຫວນຄືນ ຈົນສະອື່ນຖອດຖອນ ຫລືໄທ ພາບເກົ່າຍັງຈຳໄດ້ບໍ່ລືມ ຫຼືຫ່າງຫາຍຈຳມັນ ເຖິງຈະຢູ່ແດນໄກ ຈິດໃຈບໍ່ເຄີຍປ່ຽນຜັນ ພັດຜູກຫໍ່ໂຮມກັນ ຄວາມສຳພັນໝັ້ນຄົງເຂັ້ມແຂງ ເພື່ອນເຮົາມີນ້ຳໃຈ ຈະຢູ່ໃສຍັງຄະນຶງ. ງຫາ ສົ່ງຂ່າວຄາວບອກມາ ໃຫ້ຊອກຫາເພື່ອນ ຢ່າຄິດປ່ຽນແປງ. ເຮົາເຄີຍຮ່ວມສະຖາບັນ ແຂ່ງຂັນ ແບ່ງປັນຮັກແພງ ເຖິງຈະມາຕ່າງເຂດແຂວງ ເໜືອຫຼືໃຕ້ໃຫ້ຄວາມຄິດປຶກສາ ໄດ້ມາພົບກັນ ເໝືອນສະຫວັນບອກທາງໃຫ້ເຮົາ ແສນຊື່ນໃຈບໍ່ເຊົາ ໝູ່ເຮົາພົບອາຈານຄູບາ ທ່ານເຄີຍໄດ້ສິດສອນ ແຕ່ເຍົາເມື່ອເຂົ້າສຶກສາ ໄດ້ຄວາມຮູ້ວິຊາ ເພື່ອມາສ້າງອະນາຄົດເຮົາ. ເພື່ອນເຮົາມີນ້ຳໃຈ ຈະຢູ່ໃສຍັງຄະນຶງຫ່ວງຫາ ສົ່ງຂ່າວຄາວບອກມາ ໃຫ້ຊອກຫາເພື່ອນ ຢ່າຄິດປ່ຽນແປງ. ເຮົາເຄີຍຮ່ວມສະຖາບັນ ແຂ່ງຂັນ ແບ່ງປັນຮັກແພງ ເຖິງຈະມາຕ່າງເຂດແຂວງ ເໜືອຫຼືໃຕ້ໃຫ້ຄວາມຄິດປຶກສາ ໄດ້ມາພົບກັນ ເໝືອນສະຫວັນບອກທາງໃຫ້ເຮົາ ແສນຊື່ນໃຈບໍ່ເຊົາ ໝູ່ເຮົາພົບອາຈານຄູບາ ທ່ານເຄີຍໄດ້ສິດສອນ ແຕ່ເຍົາເມື່ອເຂົ້າສຶກສາ ໄດ້ຄວາມຮູ້ວິຊາ ເພື່ອມາສ້າງອະນາຄົດເຮົາ. ຂອງພະອົງ. ສາທຸການແກ່